ສະບາຍດີ. ໃນວັນທີ 19 ທັນວາ ປີ 2025 ພົບກັບຄອນເສີດນ້ອງທິດາລາວ ທີ່ງານເຊໂນ ມິວສິກ ຄານິວອນ ທີ່ເດີ່ນກິລາບານເຕະເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ເປັນງານແລກໃນບ້ານເກີດຂອງນ້ອງທິດາລາວ. ມາມ່ວນນຳກັນໜ້າຮ້ານເດີ. ຂອບໃຈ. ພີ່ນ້ອງ ຫຍັບຈໍມໍເຂົ້າມາທຸກເວລານາທີລະພີ່ນ້ອງ ທີ່ພີ່ນ້ອງ ສິ່ງທີ່ລໍຄອຍທາງ ໂດຍສະເພາະແມ່ນແຂວງສະຫວັນນະເຂດຂອງພວກເຮົາ ຊິໄດ້ພົບພໍ້ກັບສິລະປິນຫຼາກຫຼາຍເນາະ ໃນງານຄອນເສີດເຊໂນ ຄາທິໂວເນາະ ເຊິ່ງເປັນງານຄອນເສີດທີ່ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຢູ່ທາງເດີ່ນເຕະບານເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເນາະ. ເຊິ່ງເປັນຄອນເສີດພາຍໃຕ້ຫົວຂໍ້ທີ່ບອກວ່າ ຄອນເສີດລົມໜາວບ່າວໄມ້ເນາະ ຊິມປີ້ງໄກ່ແຊບເຊໂນ. ຄອນເສີດເພິ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 19 ຫາວັນທີ 20 ເດືອນ 12 ປີ 2025 ນີ້ເນາະ ທີ່ເດີ່ນເຕະບານເຊໂນ ແຂວງສະຫວັນນະເຂດ. ບໍ່ວ່າຈະເປັນທາງໄມ ພິລົມພອນເນາະ ຫຼືວ່າພະຍາສີຊຽງເສີດ ໃນເລື່ອງຂອງຜາແດງນາງໄອເນາະ ພີ່ນ້ອງເນາະ. ສາວເຊໂນ ອ້າຍມັກນ້ອງກວ່າໃຜ ນ້ອງຄົງບໍ່ແລ້ງນ້ຳໃຈ ເໝືອນເຊໂນບໍ່ມີນ້ຳ ແລະກະມີທັງໄຂ່ມຸກ ເດີວອຍເນາະ. ໄຂ່ມຸກ ເດີວອຍ. ດອກໄມ້ອະໄລດຶກແລ້ວຍັງໄມ່ນອນ ກໍດອກລີອອນບ້ານຄຳ. ສິລະປິນທາງຝັ່ງລາວຂອງພວກເຮົາກະມີທັງດວງດາວນ້ອຍແດນສະຫວັນເນາະ ເພິ່ນກະຈະມີບົດເພງທີ່ຫຼາຍໆທ່ານກໍຄົງຊິຮັບຮູ້ແລ້ວລະ ວ່າບົດເພງຂອງເພິ່ນໂດ່ງດັງຂະໜາດໃດພີ່ນ້ອງ. ສາວຂົວເຊອົກຫັກນີ້ບໍ່ທຳມະດາພີ່ນ້ອງ ບົດເພງເພິ່ນ ແລ້ວກະມີອີກເພງໄພເຊໂນ ແລະກະອີກຫຼາຍໆບົດເພງຂອງເພິ່ນເນາະ. ແລະກະສິ່ງທີ່ພີ່ນ້ອງຊິຕັ້ງຕາລໍຄອຍກັນປັດຈຸບັນນີ້ກໍຄືນ້ອງທິດາລາວຂອງພວກເຮົາເນາະ ເຊິ່ງເປັນສິລະປິນຮັບເຊີນ ທາງຄ້າຍສີວິໄລ ໄດ້ໄປຮ່ວມງານໃນຄັ້ງນີ້ເນາະ ທີ່ບ້ານເກີດຂອງນ້ອງ ເປັນຄອນເສີດຄັ້ງແລກທີ່ບ້ານເກີດຂອງນ້ອງເລີຍພີ່ນ້ອງ. ນ້ອງທິດາລາວ ສີວິໄລ ກຳລັງຊິຫອບຝັນຂ້າມໂຂງ ໄປສູ່ອ້ອມອົກອ້ອມໃຈ ອ້ອມກອດຂອງພໍ່ແມ່ພີ່ນ້ອງຊາວສະຫວັນນະເຂດຂອງພວກເຮົາ. ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕະຫວັງໃຫ້ແມ່ພໍ່ເພິ່ນພໍໄດ້ຂີ່. ຢ່າລືມຢ່າພາດກັນພີ່ນ້ອງ ມາມ່ວນຊື່ນນຳເພິ່ນໄດ້ ໃນວັນທີ 19 ຫາວັນທີ 20 ເດືອນ 12 ປີ 2025 ກັບງານຄອນເສີດລົມໜາວບ່າວໄມ້ ຊິມປີ້ງໄກ່ແຊບເຊໂນ ພີ່ນ້ອງ. ແລະກະຖືວ່າເປັນງານທີ່ສົ່ງທ້າຍປີເກົ່າ ແລະກະຕ້ອນຮັບປີໃໝ່. ພໍ່ສອນເອງກະຊິມາແຈ້ງຂ່າວດີໃຫ້ພີ່ນ້ອງເຮົາຮັບຊາບກັນເນາະ ໃນໄວໆນີ້ລະພີ່ນ້ອງ. ມື້ນີ້ກະວັນທີ 18 ແລ້ວ ມື້ອື່ນກະທີ 19 ພີ່ນ້ອງຢ່າລືມຢ່າພາດເດີພີ່ນ້ອງເດີ. ມື້ນີ້ກະຖືວ່າໄດ້ໄປເຂົ້າຫ້ອງອັດບັນທຶກສຽງເພງໃໝ່ ແລ້ວກະຖືວ່າຈະເດີນທາງໄປທີ່ສະຫວັນນະເຂດເລີຍພີ່ນ້ອງ. ຄັນຊັ້ນແລ້ວກະຖືວ່າພໍ່ສອນເອງກະຊິມາບອກຂ່າວ ມາເລົ່າມາເປົ່າໃຫ້ພີ່ນ້ອງເຮົາຟັງໃນຄລິບນີ້ເນາະ. ກະຢ່າລືມຢ່າພາດໄປເບິ່ງໄປຊົມຊ່ອງພໍ່ສອນມາເລົ່າເອງ ກະຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງ FC ແຟນຄລັບເບິດທຸກຜູ້ທຸກຄົນເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ພົ້ນໜີ້ພົ້ນສິນກັນເບິດທຸກຜູ້ທຸກຄົນນັ້ນລະ. ຄຳວ່າປາສະຈາກໂລກໄພໄຂ້ເຈັບເນາະ ບໍ່ມີ ໜຶ່ງມາ ບໍ່ມີພະຍາດມາບຽດບຽນ, ອັນທີສອງມາ ນອນຫຼັບຝັນດີ, ອັນທີສາມມາ ສຸຂະພາບແຂງແຮງ, ອັນທີສີ່ມາ ມີເງິນໃຊ້ເງິນຈ່າຍ, ມີວຽກເຮັດງານທຳທີ່ໝັ້ນຄົງ. ນັ້ນລະຄືຈຸດປະສົງທີ່ທຸກຄົນທີ່ໃຝ່ຝັນ ແລະກະຕ້ອງການ. ຄືສິລະປິນຕົວນ້ອຍໆຂອງພວກເຮົານີ້ກໍຄືກັນ, ຄືນ້ອງທິດາລາວນີ້ກໍຄືກັນເນາະພີ່ນ້ອງເນາະ. ຕ້ອງໄດ້ດີ້ນຮົນອອກຈາກບ້ານຈາກເມືອງມາຕັ້ງແຕ່ອາຍຸ 11 ປີພີ່ນ້ອງ. ເຈີຜ່ານຜ່າມໍລະສຸມ, ບໍ່ວ່າຈະເປັນຜ່ານຜ່າກະແສດຣາມາ, ບໍ່ວ່າຈະເປັນຜ່ານຜ່າພະລັງຫຼາຍໆຢ່າງເນາະ. ແຕ່ກໍມີເກາະກຳບັງ, ນັ້ນກໍຄືສິ່ງທີ່ພີ່ນ້ອງເຫັນ, ສິ່ງທີ່ພີ່ນ້ອງໄດ້ສຳຜັດ, ນັ້ນກໍຄືຜູ້ທີ່ຢູ່ເບື້ອງຫຼັງ ກໍຄືພໍ່ພູ ສີວິໄລ ເຊິ່ງເປັນຜູ້ເພິ່ນປຸກ ເພິ່ນສ້າງ ເພິ່ນກໍ່ຂຶ້ນມາໃຫ້ນ້ອງໄດ້ເຕີບໂຕໃນວົງການນີ້ ແລະກະເດີນຕາມເສັ້ນທາງນີ້ ສິ່ງທີ່ນ້ອງໃຝ່ຝັນ ແລະກະນ້ອງມັກ. ລາຍການພໍ່ສອນມາເລົ່າ ກະມາຂ່າວມາເວົ້າສູ່ພີ່ນ້ອງເຮົາຟັງໃນຄລິບນີ້ເນາະ. ກໍຖືວ່າພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ພໍ່ສອນເອງກໍຊິຂໍລາໄປກ່ອນ. ພີ່ນ້ອງກໍຢ່າລືມ ຖ້າມັກຄລິບດີໆແບບນີ້ ແລ້ວກະຖ້າມັກການນຳສະເໜີຂ່າວຂອງພໍ່ສອນແບບນີ້ ກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງພໍ່ສອນນຳເດີເນາະ. ສຳລັບຄລິບນີ້ກໍຂໍລາໄປກ່ອນ ສະບາຍດີ. ຂ່າວດີຂ່າວມ່ວນມາຮອດແລ້ວ ກັບງານເທດສະການເຊໂນມິວສິກຄານິວັນ 2025 ສະຖານີຄວາມມ່ວນ ຈຸດຈອດຄວາມສຸກຄັ້ງທຳອິດທີ່ຍິ່ງໃຫຍ່ບໍ່ເຄີຍມີມາກ່ອນ. ເຊີນພີ່ເຊີນນ້ອງມາມ່ວນນຳກັນເດີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພົບກັບຄອນເສີດໃຫຍ່ ເບົາໄມ້ ພິລົມພອນ. ສາວເຊໂນ ອ້າຍມັກນ້ອງກວ່າໃຜ ນ້ອງຄົງບໍ່ແລ້ງນ້ຳໃຈ ເໝືອນເຊໂນບໍ່ມີນ້ຳ ໄຂ່ມຸກ ເດີ ວອຍ. ດອກໄມ້ອະໄລດຶກແລ້ວຍັງໄມ່ນອນ ກໍດອກລີອອນບານຄ່ຳ ແລະ ນ້ອງທິດາລາວ ສາວເຊໂນ. ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ແຕ່ຫວັງໃຫ້ແມ່ພໍ່ເພິ່ນພໍໃຈຂີ່ ດວງດາວນ້ອຍ ເຕັມວົງ ພ້ອມດີເຈຊື່ດັງ ໄຟແສງສີສຽງອະລັງການແນ່ນອນ ໃນວັນທີ 19 ແລະ 20 ທັນວາ 2025 ເຕັມທີ່ທຸກຄ່ຳຄືນ ເລີ່ມຕັ້ງແຕ່ເວລາ 7 ໂມງແລງເປັນຕົ້ນໄປ. ສະຖານທີ່ ເດີ່ນກິລາບານເຕະເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ເຊີນມາມ່ວນມາມັນກັບຄອນເສີດທ້າລົມໜາວ ເບົາໄມ້ ຊິມປີ້ງໄກ່ແຊບເຊໂນ. ບອກເລີຍ ບໍ່ມາຄືພາດແຮງ. ແລ້ວພົບກັນ 19 ຫາ 20 ທັນວາ 2025 ນີ້.